ນີ້ ຮູ້ບໍ່? ທ້າຍເດືອນນີ້ບ້ານເຮົາຊິມີງານໃຫຍ່ ໄດ້ບໍ່? ງານອີ່ຫຍັງ? ງານເທດສະການດົນຕີຄັກອີ່ຫຼີ. ເຈົ້າແຕ້ມອີ່ຫຍັງ? ອ້າວ ເບິ່ງບໍ່ອອກບໍ່? ອັນນີ້ແມ່ນເດີ່ນຕະຫຼາດເຢັນ. ອໍ ອັນນີ້ກໍແມ່ນໂບດ. ອ້າວ ເບິ່ງເຫັນພາບແລ້ວອີ່ຫຼີ. ແລ້ວກໍຈະມີເວທີການສະແດງ ນັກດົນຕີມາກັນຫຼາຍໆ. ຍັງບໍ່ໝົດພຽງເທົ່ານີ້ໃດ໋ ຍັງມີຮ້ານອາຫານແຊບໆຫຼາຍໆ. ຮ້ານເປງເກມ ຂະໜົມ ຄາແລມ ຄາແລມ. ໂອ້ຍ ວ່າຫຼາຍແທ້. ມີຜູ້ສາວງາມໆ ແລ້ວກໍມີລົດໂບລານພ້ອມ. ພວກເຮົາຍິນດີຫຼາຍທີ່ເມືອງເກົ່າເມືອງນີ້ຈະຖືກປຸກຂຶ້ນມາໃຫ້ຕື່ນຈາກການຫຼັບໄຫຼ ແລະ ກັບມາມີຊີວິດຊີວາອີກຄັ້ງໜຶ່ງ. ໃນງານທີ່ຈັດຂຶ້ນໃນຄັ້ງນີ້. ຂ້ອຍດີໃຈຫຼາຍທີ່ເມືອງເກົ່າທີ່ເຮົາຮັກຈະເປີດເຜີຍຄວາມງາມທີ່ຖືກເກັບໄວ້ ໃຫ້ທຸກຄົນໄດ້ມາສຳຜັດກັນ. ແລ້ວມາພໍ້ກັນເດີ້. ສະຫວັນຟັນເຟສ ວັນທີ 22 ຫາ 24 ພະຈິກນີ້ ທີ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ບ້ານຂອງເຮົາເດີ້.